ແຄນນອນ ສະບາຍດີເດີ. ສະບາຍດີ. ຫຼານຊື່ຫຍັງ? ແຄນນອນ. ຊື່ທ້າວແຄນນອນ. ຮຽນຫ້ອງໃດ? ຫ້ອງ ປ.4. ຫ້ອງ ປ.4 ແລ້ວ. ຮຽນເກັ່ງບໍ່? ບໍ່ຮູ້. ອັນນີ້ກໍເອັມ ເຮັດເທົ້າ ມາອຸດໜູນອີກລະ ເພີ້ຊັ້ນນະ ຕົວເອງ. ນາງຫວານເຢັນເພິ່ນຍ່າງມາ ເພິ່ນວ່າ ອັນເຮັດແນວນີ້ດູອາຈານ ເພິ່ນວ່າ ແມ່ນຫຍັງ? ອັນເຮັດໄປ ເຮັດຕຳແບ ແລ້ວເອົາຂະໜົມມາ ພາກັນເອົາມາທຸບໆໆໆ ເອົາແມ່ນອີ່ຫຍັງ? ມີນັກຮຽນໄຫ້ແດ່ ໄດ້ຍິນຂ່າວວ່າອາຈານຊິອອກບໍ່ນະ ເຫັນໄຫ້ອີກວ່າ ອັນຮຽນນຳອາຈານໃດກໍຕັ້ງໃຈຮຽນເດີ ຢ່າຟົດຢ່າແຊວຫຼາຍ ໄຫ້ ວ່າຊິເມືອມາໄຫ້ອີກ. ສະບາຍດີ ສະບາຍດີຕອນເຊົ້າທຸກຄົນ. ມື້ນີ້ອາກາດ 16 ອົງສາ. ໜາວແທ້ວ່າ. ຍ່າງມາໂຮງຮຽນ ໃກ້ຊິຮອດໂຮງຮຽນລະ. ນັກຮຽນຍັງບໍ່ມີໃຜມາເລີຍ ເພາະວ່າມັນໜາວເດ້ ປະມານ 8 ໂມງພຸ້ນແຫຼະ 8 ໂມງ 8 ໂມງປາຍ ນັກຮຽນຈຶ່ງມາ. ແຕ່ວ່າຊ່ວງນີ້ອາກາດໜາວ ກໍເລີຍແບບວ່າ ອຳນວຍການ ຄືວ່າ ອະນຸໂລມໃຫ້ຫັ້ນນະເນາະ ແບບວ່າມັນໜາວເດ້ ອາກາດມັນໜາວແຮງລະ. ຄັນມາຕອນເຊົ້າໆ ກໍຄືແບບແຂງເລີຍ ເພາະແມ່ນັກຮຽນກໍຊິມາສົ່ງບໍ່ໄດ້ເດ້ເນາະ ຂັບລົດຍາກຫັ້ນນະ. ຜູ້ໃດມີລົດໃຫຍ່ກໍອ້າວໄຄແດ່. ນີ້ກະ 7 ໂມງປາຍ 7 ໂມງເຄິ່ງແລ້ວເດ້ ຍັງບໍ່ມີນັກຮຽນເລີຍ. ເຂົາເຈົ້າກໍກຳລັງມາແຫຼະ. ຕອນນີ້ກໍເລີກຮຽນແລ້ວທຸກຄົນ ຍ່າງກັບເລີກສອນເພີ່ມ. ເອົາເອື້ອຍເດ ເອື້ອຍເດ ເອົາລົດຢູ່ ເອົາລົດຢູ່ຫັ້ນ. ແຄນນອນ ສະບາຍດີເດີ. ສະບາຍດີ. ຫຼານຊື່ຫຍັງ? ແຄນນອນ. ຊື່ທ້າວແຄນນອນ. ຮຽນຫ້ອງໃດ? ຫ້ອງ ປ.4. ຫ້ອງ ປ.4 ແລ້ວ. ຮຽນເກັ່ງບໍ່? ບໍ່ຮູ້. ເດືອນນີ້ເປັນທີ່ເທົ່າໃດລະ? ເດືອນນີ້ຍັງບໍ່ໄດ້ສະຫຼຸບ. ຍັງບໍ່ໄດ້ສະຫຼຸບເທື່ອຫວາ? ໂອ້ ແຕ່ລະເດືອນແລ້ວນີ້ເປັນທີ່ເທົ່າໃດ? ເດືອນ 10 ມາ. ເດືອນ 10 ທີ 4 ແລ້ວ. ເປັນທີ 4 ອ້າວ ຄືວ່າຫຼຸດລົງ ແຕ່ກີ້ຄືເປັນທີ 2 ທີ 2 ຕະຫຼອດ. ບໍ່ຮູ້. ເຂີນ ບໍ່ຮູ້. ຕັ້ງໃຈຮຽນແດ່ ແມ່ນບໍ່? ຫຼານບໍ່ໄດ້ຕັ້ງໃຈແມ່ນບໍ່? ແມ່ນບໍ່? ຫຼານບໍ່ໄດ້ຕັ້ງໃຈແມ່ນບໍ່? ແມ່ນ. ແໜ ເປັນຫຍັງຄືບໍ່ຕັ້ງໃຈລະ? ບໍ່ຮູ້. ຖາມອີ່ຫຍັງກໍບໍ່ຮູ້ບັດນີ້ນະ. ໂອ້ ຕັ້ງໃຈຮຽນຈຶ່ງໄດ້ທີ 1 ທີ 2 ແລ້ວໄດ້ຂອງຂວັນແມ່ນບໍ່? ນີ້ ບໍ່ໄດ້ຈັກເດືອນແລ້ວ. ເດືອນດຽວນີ້. ບໍ່ໄດ້ ບໍ່ໄດ້ເດືອນດຽວນີ້ ຕັ້ງໃຈມັນໄດ້ຄືເກົ່າເດີ ແມ່ນບໍ່? ໂອເຄ ໂອເຄ ນັ້ນແຫຼະ ໂອເຄ ໂອເຄ. ແຕ່ກີ້ຮຽນ ປ.3 ເນາະ ແມ່ນໄດ້ທີ 2 ຕະຫຼອດເນາະ ແຄ່ນັ້ນເນາະ. ແມ່ນ. ໄດ້ທີ 2 ອັນ ທີ 1 2 3 ທີ 1 ທີ 2 ທີ 1 ກໍຍັງບໍ່ຄ່ອຍໄດ້ ເຫັນບໍ່? ຕາງອນເກັ່ງກວ່ານີ້. ສ່ວນຫຼາຍເປັນຜູ້ຍິງເດີ ຮຽນໄດ້ນະ. ແລ້ວແຄນນອນໄດ້ທີ 2 ຕະຫຼອດທຸກເດືອນເລີຍເນາະ ແຄນນອນ. ອັນຊ້າສຸດກໍທີ 3 ໄດ້ຕ່ຳສຸດກໍທີ 3 ບັດນີ້ໄດ້ທີ 4 ເຮີ ມີແຕ່ຄົນເກັ່ງໆ ແມ່ນບໍ່? ມີແຕ່ພວກເກັ່ງໆ ມີແຕ່ ຜູ້ຍິງເກັ່ງໆ ວ່າ ນີ້ຜູ້ຍິງເກັ່ງໆ ແລ້ວແຄນນອນເດ? ບໍ່ເກັ່ງ. ບໍ່ເກັ່ງກໍຕ້ອງເຮັດໃຫ້ຕົວເອງເກັ່ງ ຕັ້ງໃຈຮຽນແຫຼະ. ຂີ້ດື້ຖືກຕັດຄະແນນ. ຂີ້ດື້ຖືກສະຄູຕັດຄະແນນບໍ່? ແມ່ນ. ນີ້ ອະນຸວັດເປັນທີ່ເທົ່າຫຍັງ? ທີ່ເທົ່າໃດ? ອະນຸວັດທີ 7 ທີ 10. ໂອ້ ທີ 7 ກັບທີ 10 ພຸ້ນນະ. ອະນຸວັດກໍຄື ເດືອນ ອັນເບີດີ້ ນ້ອງເບີດີ້. ເດືອນ 9 ໄດ້ທີ່ອັນ ຕະກີ້ຍັງໄດ້ທີ 3 ເນາະ ທີ 3 ທີ 4 ບັດນີ້ໄດ້ທີ 7 ພຸ້ນນະ. ໂອ້ ອະນຸວັດກໍຖືກຕັດຄະແນນ. ຕັດຄະແນນເພາະວ່າ ຂີ້ດື້. ຂີ້ດື້ ນີ້ ບໍ່ຕ້ອງຂີ້ດື້ຕົວະບັດນີ້ນະ. ເດ້ ເອື້ອຍມາຖ່າຍເພິ່ນລະ. ອັນຕຸ້ຍໂພດແມ່ນບໍ່? ລົດໄຟຟ້າບໍ່ຂຶ້ນ. ຢ້ານເອື້ອຍຂັບບໍ່ໄດ້. ໜ້າຂຶ້ນຢູ່ ແຕ່ວ່າຢ້ານເອື້ອຍຂັບບໍ່ໄດ້. ເອົາ ບາຍບາຍ ບາຍບາຍແດ່. ອັນນີ້ກໍເປັນນັກຮຽນ ຕອນນັ້ນຕິກສອນ ປ.3 ເປັນນັກຮຽນເກົ່າເນາະ. ລາວອ່ານໄດ້ເດ້ ແຕ່ສ່ວນຫຼາຍກໍລາວຂີ້ດື້ຫັ້ນແຫຼະ ແຕ່ດື້ແຕ່ວ່າຮຽນໄດ້ຢູ່. ບັດນີ້ມາຮຽນ ມາຂຶ້ນມາ ປ.4 ແລ້ວມີອັນພວກຜູ້ຍິງເຂົາເຈົ້າຮຽນ ຜູ້ຍິງເຂົາເຈົ້າຈະບໍ່ດື້ເນາະ ເຂົາເຈົ້າຈະຕັ້ງໃຈຮຽນກວ່າຜູ້ຊາຍ. ຜູ້ຊາຍເຂົາເຈົ້າສ່ວນຫຼາຍກໍດື້ຫັ້ນແຫຼະ ຄະແນນກໍເລີຍຫຼຸດລົງ. ບັດນີ້ມີແຕ່ຜູ້ຍິງໄດ້ທີໜຶ່ງ ທີສອງ ທີໜຶ່ງ ທີສອງ ທີສາມ. ອັນນ້ອງເບີດີ້ ທ້າວອະນຸວັດຫັ້ນກະເລີ່ມຄະແນນເລີ່ມຫຼຸດລະ. ຕອນອັນຮຽນນຳຕິກແມ່ນອັນໄດ້ເປັນທີສາມ ທີສີ່ຕະຫຼອດ ສຸດໆກະທີຫ້າ ບັດນີ້ໄດ້ເປັນທີ 7 ທີ 11. ໂອ້ຍ ກະຊິຮອດເຮືອນລະທຸກຄົນ ດຽວຊິໄດ້ອອກໄປເຮັດວຽກເສີມອີກ. ກະຊິບໍ່ທັນໄດ້ໄປອັນຫົດສວນໃຫ້ແມ່ຈັນລະ ເພາະວ່າຄ່ຳມາເດ້ ໄດ້ໄປເຮັດວຽກເສີມອີກ ເລີກກະ 8 ໂມງແລງ. ມາຂາຍ ມາວຽກເສີມລະທຸກຄົນ. ອັນນີ້ກະເອັມ ແມ່ເຖົ້າ ມາອຸດໜູນອີກລະ ເພີ້ຊະນະ ຕົວເອງ. ໜາວບໍ່ເອັມ? ໜາວບໍ່? ໜາວ. ອຸ້ຍ ເຮັດເວລາຈະບ້ານ ບັງ ໜາວໂພດເນາະ. ໂອ້ຍ ຊ່າງເຢີ ມາຊິຕັ້ງກ້ອງ ເພິ່ນມາອຸດໜູນ ລູກຄ້າປະຈຳເດ້ນີ້. ເອົາໂຕ 3000 ເດີ ແມວ ແມວໂຕສາມ. ໂຕ 3000. ຄວາຍໂຕ 5000 ຄວາຍໂຕ 5000 ຫຼັກສີ່ ຫຼັກສີ່. ລະແມວບ້ານ ແມວບ້ານບໍ່ໃສ່ຫຼັກຫວາ? ບໍ່ເອົາຫຼັກ ເອົາຫຼັກ ເອົາສອງໂຕ ເອົາແຕ່ສອງໂຕ ເອົາແຕ່ສອງໂຕ. ເອົາໂຕ 3000 ເອົາແຕ່ເທົ່ານີ້ຫວາ? ເທົ່ານັ້ນລະ. ໂອເຄ ໄດ້ກົດໃຫ້ລາວກ່ອນ. ມື້ນີ້ກໍງຽບໆເລີຍ ບໍ່ຄ່ອຍມີລົດທ່ຽວທາງເລີຍເນາະ ແບບ ແຈ້ງດີ ມິດໆ ຖະໜົນຫົນທາງກໍງຽບໆ. ແຈ້ງຊິຫວາ ມືດ ບໍ່ມີໄຟ ເພິ່ນວ່າແຈ້ງຊັ້ນເດ້. ໜາວແຮງເນາະ. ຈັກຊ້ອນນີ້ນະ ຈັກຜືນ? ຜືນດຽວຫວາ? ມັນກໍຜືນດຽວ ໜາວ ໜາວ. ເພິ່ນຫາກໍອອກມາແຕ່ໃນເຮືອນເດ້ ຍັງບໍ່ຄ່ອຍໜາວປານໃດເນາະ. ຫາກໍເລີກອັນວຽກເສີມມາ ໜາວ ໜາວນີ້ນະ ຂີ່ລົດຈົນຊິແຂງ. ເບິ່ງອັນຂະໜົມນັກຮຽນເອົາໃຫ້ ເຂົາເຈົ້າເຮັດອີ່ຫຍັງວະ ໃຫ້ມັນອັນເຫັນຢູ່ຕິກຕັອກຢູ່ ເຮັດອີ່ຫຍັງວະ ນາງຫວານເຢັນເພິ່ນຍ່າງມາ ເພິ່ນວ່າ ອັນເຮັດແນວນີ້ດູອາຈານ ເພິ່ນວ່າ ແມ່ນຫຍັງ ອັນເຮັດໄປ ເຮັດຕຳແບ ແລ້ວເອົາຂະໜົມມາ ພາກັນເອົາມາທຸບໆໆໆ ເອົາແມ່ນອີ່ຫຍັງ ເອົາຂະໜົມໃຫ້ອາຈານກິນນະເນາະ. ເອື້ອຍ ອັນເອື້ອຍນ້ອຍວ່າ ແມ່ນວັນເກີດມຶງຫວາ? ບໍ່ນະ. ເອົ້າ ເຂົາຄືພາກັນມາຊື້ຂະໜົມໄວ້ເອົາໄປໃຫ້ອາຈານ ເພິ່ນວ່າ. ເອົາຊື້ມາຈຸອີນ້ອຍຫັ້ນ. ເອີ ກໍຊື້ຢູ່ໃນໂຮງຮຽນຫັ້ນແຫຼະ. ໂອ້ ຈົນມັນລົ້ນຖົງອັນນີ້ເລີຍ ແບບຈົນລົ້ນໂຕະເລີຍນະ. ລະເອົາຢາຍໃຫ້ຄູຢູ່ໂຮງຮຽນຫັ້ນແດ່ ລະກະໃຫ້ນັກຮຽນກິນ ໃຫ້ເຂົາເຈົ້າ ສູ້ເຂົາເຈົ້າກິນ ບໍ່ກິນ ບໍ່ກິນ ຈັ່ງໃດກໍບໍ່ກິນ ໃຫ້ອາຈານກິນ. ໃຫ້ຢາຍກະແລັມ ຊື້ກະແລັມຢາຍຄົນລະອັນ. ອັນນີ້ອັນອີ່ພໍ່ກິນໄດ້ລະ ອີ່ແມ່ ອັນນີ້ກິນໄດ້ແລ້ວເນາະ ຈົນມັນລົ້ນເລີຍນະ. ມີໝາກມັງກອນເດ້ ເອົາມາປາດລະ ໜ່ວຍໃຫຍ່ໆ ໄດ້ໝາກມັງກອນອີກ. ເຂົາຈັກຂະໜົມອີ່ຫຍັງຕໍ່ອີ່ຫຍັງບຸ ໃຫ້ມີລິນ ຍັງບໍ່ໄດ້ຊີມ ໄດ້ຊີມແລ້ວຂະໜົມອັນນີ້ ອັນໜຶ່ງກັບຕີນໄກ່ ຄືຊິເບິດລະ. ຈົນວ່າລົ້ນຖົງ ໂອ້ ປານອັນວັນຄູຊັ້ນເດ ຕາຢາກຫົວ. ອັນ ມີນັກຮຽນໄຫ້ແດ່ ໄດ້ຍິນຂ່າວວ່າອາຈານຊິອອກແລ້ວນະ ເຫັນໄຫ້ອີກວ່າ ອັນຮຽນນຳອາຈານໃດກໍຕັ້ງໃຈຮຽນເດີ ຢ່າໂພດຢ່າແຊວຫຼາຍ ໄຫ້ ວ່າຊິເມືອມາ ໄຫ້ອີກວ່າ ໂອ້ຍ ແຕ່ຍັງຫົວ. ຢູ່ບ້ານເຂົາຢູ່ເດວະ ຄຳດິນ ແຖວພຸ້ນແຫຼະ. ເອົາ ນະ ສອນເຂົາ ຄົນຄ້ຳກັນເດີ ເນາະ ຢ່າແຊວເດີ ຮຽນນຳອາຈານໃດກໍຄືກັນ ເວົ້າວັນສຸດຂວາງ. ໂອ້ ລວກ ລວກເຄື່ອງໃນງົວ ລວກຕົ້ມແຕ່ມື້ເຊົ້າ. ອັນນີ້ແມ່ນຫຍັງນະ? ຊີ້ນຫວາ? ຊີ້ນງົວ ເຄື່ອງໃນງົວ ຄວາຍ ງົວ. ອັນນີ້ແມ່ນກະເພາະ ເຂົາເອີ້ນຄູຄະນາ ບໍ່ແມ່ນຫວາ? ຄູຄະນາໄດ້ ຕ່າງຫາກ ໄດ້ແຕ່ສອງນິ້ວ ຊື້ຫຼາຍກໍບໍ່ຂາຍອີກເດ້. ອັນນີ້ບໍ່ຄູຄະນາ ບໍ່ແມ່ນ ກະເພາະມັນບໍ່ແມ່ນ ກະເພາະອັນແມ່ນສະບາຍນາງນີ້ຫວາ? ກິນໝົດເລີຍ ປາແດກເດ້ ສອງສາມຕອນ. ເອີ ໝົກປາແດກ ປາແດກອັນນັ້ນ ປາແດກ ອັນ ບາກຂະແຍງ ແກງໃສ່ໜໍ່ກໍຕົ້ມບໍ່ເປື່ອຍ. ມັນຊິກິນອັນໃສ່ຕຳເປັນໂຕກໍຄືກິນເນາະ ກັບແຈ່ວເພຍ ແຊບເລີຍ. ຄືວ່າຢາກກິນພັນຊີ້ນເນີ້ຍ ດີແມ່. ມັນຊື້ຊີ້ນມາ ຫອມກໍມີ ຊື້ຜັກສະຫຼັດມາ ເອົາຜັກກາດ ຜັກກາດເຕັມຕະຫຼາດ ກິນຢູ່ບໍ່ແມ່? ກິນແລ້ວ. ໂອ້ຍ ແມ່ກິນລະ ກິນຜູ້ດຽວ ຫູເຂົ້າ ແຊບນະ ເອົາມາຈືນ ແຊບຢູ່ເນາະ. ເອົາມາຈືນ ເອົາປາແດກນີ້ເດ້ ບໍ່ໄດ້ຈືນແລ້ວ ໝົກ ໝົກເອົາອີ່ຫຍັງ ຄືຈືນນີ້ແຫຼະ ມັນຄືມັນຂະໜາດ ມັນປາ. ຊີມເບິ່ງ ຊີ້ນນີ້ບໍ່ຍາກ. ມັນຊີ້ນກັບເອັນ ເອັນຄົນຄ່ະ ຕັ້ງສົ່ງບໍ່ຂຶ້ນນະ ເມີ ກູບໍ່ສູ້ໄດ້ກິນຫຼາຍ ມັນຄວາມດັນ ມັນກິນຊີ້ນງົວ ເຮົາໄດ້ກິນປາ ຮະ ມັນບໍ່ພໍ ນ້ຳເອັນມັນກະດັດກະດັດ. ໄດ້ບໍ່? ເອົາໄວ້ໃຫ້ເອື້ອຍວຽງໄປເວົ້າເດີ. ເພິ່ນກໍບໍ່ໄດ້ເວົ້າ ເພິ່ນເອົາເບີໂທໃຫ້ລະໂທເອງ ໄດ້. ເພິ່ນຈະຂາຍເຄື່ອງນຸ່ງເດ້. ເຂົາມາຂາຍຫຼາຍຕອນນີ້. ຫຼານເພິ່ນຊິຂາຍເຄື່ອງນຸ່ງ ເພິ່ນວ່າຊິຂາຍຂອງກິນ. ເຈັບໃຈຍັງບໍ່ໄດ້ໂຕມາ. ເຈັບໃຈຍັງບໍ່ໄດ້ໂຕມາ. ຢ່າມາລະລາ. ເອົາແຕ່ນອນ ຂາຍເງາະ. ອັນ ເອົາມາໃຫ້ແມ່ແດ່ຕຸ້ຍ ເອົາໃຫ້ 2 ໂລ. ເອີ ເພິ່ນໂທມາຕອນ 10 ໂມງ ອ້າຍຕຸ້ຍວ່າ ເອີ ອັນ 11 ໂມງເຮົາຈັ່ງອອກໄປເຮີ. ບໍ່ ກູຢາກດຽວນີ້ ເພິ່ນວ່າ. ໝົດໂທລະສັບປຶບ ເວົ້າແລ້ວຕັດປຶບເລີຍ. ກູຢາກດຽວນີ້ ແລ້ວໝົດປຶບເລີຍ ບໍ່ຟັງອີ່ຫຍັງເລີຍ. ຢ່າ ຢ່າ ບອກເອີຍ ເລີຍວ່າລົມນຳແມ່ວ່າ ມັນກໍມັນຍັງບອກເອີຍເດີ. ກໍເພິ່ນຊິໄດ້ແຖວເດີ ຍັງຫັ້ນຍັງແຖວຫົວຊົນເນາະ. ແຖວບ້ານເຂົາຊົນງົວເນາະ. ມັນຊິມາແທ້. ຄັນເຮົາໄດ້ກໍເອົາມາແລ້ວ. ໂຮມໄປລະຍາວ. ປະຄູນຖືກບໍ່? ຟັງ ຟັງ. ເອີ ເພິ່ນຊື້ເດ້ກະເບື້ອງ. ເລືອດອອກ ເປັນຢ່າງ ອັນນີ້ໝາກຫຸ່ງ ອັນແມ່ໄທເກີມາໃຫ້ແລ້ວນະ. ບໍ່ເບິດ. ສີນໄວ້ ມັນອັນ ໝາກມັງກອນ ອັນນັກຮຽນເອົາມາໃຫ້ ເປັນມັງກອນກ້ຳເນາະ. ປ້າ ໜ່ວຍບັກໃຫຍ່ໆແລ້ວນີ້. ອ້າວ ບໍ່ຖ້າແຊ່ເຢັນກໍເຢັນ. ຫວານ ໜ່ວຍໃຫຍ່ໆ. ໝາກຫຸ່ງ ແມ່ນ້ອງຕຸກຕາມາໃຫ້ສອງໜ່ວຍ ໜ່ວຍໃຫຍ່ໆ ໜ່ວຍໜຶ່ງກິນເບິດລະ. ສາມຫວາ ມາແຕ່ເຊົ້າ ເອົາມາສົ່ງໄທເກີ. ອຸ້ຍ ມັນຍັງບໍ່ເຫຼືອງ ມັນຍັງບໍ່ຫວານປານໃດ. ໜາວ ອາບຍາມໃດ? ອີແມ່ຫ້າງຊິອາບແຕ່ໂດນ ຍັງບໍ່ອາບເລີຍ. ໜາວ ໄປກ່ອນ ອາບກ່ອນ. ເຂົ້າໄປຫ້ອງນ້ຳລະອຸ່ນ. ອາບນ້ຳໄດ້ບໍ່? ຫາກໍອາບນ້ຳແລ້ວທຸກຄົນ ໂຄດໜາວເລີຍ. ຕອນອັນປະມານ 15 ອົງສາບໍ່ນີ້ ບໍ່ໄດ້ເບິ່ງ ເບິ່ງຕອນອັນຊິໄປອາບແມ່ນອັນ 17 ອົງສາ. ທາຄຣີມກ່ອນນອນ. ແບບຜິວແຫ້ງໆແຫຼະ ອັນໜາວນະ ຄືວ່າຜິວໜ້າ ຜິວກາຍ ຜິວຫຍັງແຫ້ງໆ. ລິບມັນ. ປາກຈະໄດ້ໄມ່ແຕກ ໜ້າພ້ອມ. ຮູ້ສຶກຊຸ່ມຊື່ນມາເລີຍບັດນີ້. ຊິໄດ້ຂໍຕົວລາທຸກຄົນໄປກ່ອນເດີ ຂໍຕົວໄປນອນກ່ອນ. ຕອນນີ້ເປັນເວລາ 8 ໂມງ 9 ໂມງຫຍັງລະ. ຈັ່ງໃດກໍຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວນ້ອງຊານແດ່ເດີ ເພື່ອເປັນກຳລັງໃຈແດ່ທຸກຄົນ. ຊ່ວງນີ້ກຳລັງຢູ່ໃນຊ່ວງທີ່ແບບສອງຈິດສອງໃຈ. ຂໍຕົວລາໄປນອນກ່ອນເດີ. ຝັນດີເດີທຸກຄົນ ບາຍບາຍ.